າຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 20 ມັງກອນ 2026 ກົງກັບວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ພົບກັບຂ້າພະເຈົ້າ ເອກະສັນ ທິບປະຈັກ. ແຖບນີ້ພວກເຮົາມາເລີ່ມທີ່ພະນັກງານ ແລະ ສະມາຊິກພັກອ້ອມຂ້າງສຳນັກງານຫ້ອງວ່າການປະທານປະເທດ ໄດ້ເຊື່ອມຊຶມ ແລະ ຜັນຂະຫຍາຍມະຕິສຳຄັນຂອງພັກ, ໂດຍສະເພາະແມ່ນບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ການເຊື່ອມຊຶມເອກະສານສຳຄັນໄດ້ຈັດຂຶ້ນວັນທີ 20 ມັງກອນ 2026 ທີ່ຫ້ອງວ່າການສຳນັກງານປະທານປະເທດ, ໂດຍການເປັນປະທານ ແລະ ເຜີຍແຜ່ຂອງສະຫາຍ ອິນທະປັນຍາ ຂຽວວົງພະຈັນ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ. ເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ປະກອບມີສີ່ເອກະສານສຳຄັນ ຄືມະຕິກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເອກະສານເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ເອກະສານກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາຂັ້ນແຂວງ, ພ້ອມກັບເອກະສານແຜນການດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເລກທີ 02/ຄລສ. ການເຜີຍແຜ່ ແລະ ເຊື່ອມຊຶມບັນດາເອກະສານ ແລະ ມະຕິໃນຄັ້ງນີ້ ແມ່ນເພື່ອແນໃສ່ເຮັດໃຫ້ສະມາຊິກພັກ, ພະນັກງານທຸກສະຫາຍ ໄດ້ພ້ອມກັນນຳເອົາເນື້ອໃນຈິດໃຈບັນດາເອກະສານທີ່ສຳຄັນຕ່າງໆ ໄປໝູນໃຊ້ເຂົ້າໃນວຽກງານທີ່ຕົນເອງຮັບຜິດຊອບ ໃຫ້ໄດ້ຮັບຜົນສຳເລັດເປັນຢ່າງດີ ແລະ ບັນລຸຜົນສຳເລັດຕາມແຜນການທີ່ກຳນົດໄວ້. ໂດຍສະເພາະແມ່ນກຳໄດ້ບັນດາເນື້ອໃນເອກະສານຕ່າງໆຂອງພັກລັດຢ່າງເລິກເຊິ່ງ, ໂດຍສະເພາະບັນດາເອກະສານຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຢ່າງເລິກເຊິ່ງ, ເພື່ອກຽມຄວາມພ້ອມເຂົ້າໃນບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມີຂຶ້ນໃນຕໍ່ໜ້ານີ້ ໃຫ້ບັນລຸຜົນສຳເລັດທາງອະນຸກຳມະການເລືອກຕັ້ງທີ່ກຳນົດໄວ້. ໄປຕໍ່ທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ຈັດຂຶ້ນໃນອາທິດນີ້ ວັນທີ 19 ຫາວັນທີ 25 ມັງກອນ 2026. ວັນທີ 16 ມັງກອນ 2026 ສະຖານທູດຫວຽດນາມປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມຖະແຫຼງຂ່າວກ່ຽວກັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໂດຍການເປັນປະທານຂອງທ່ານ ຟານ ມິງຈຽນ ອຸປະທູດຊົ່ວຄາວສະຖານທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ. ມີບັນດາຜູ້ຕາງໜ້າຈາກບັນດາພະແນກການຂອງສະຖານທູດ ແລະ ຜູ້ຕາງໜ້າຈາກບັນດາອົງການສື່ມວນຊົນຫວຽດນາມ-ລາວເຂົ້າຮ່ວມ. ໃນພິທີ ສະຫາຍ ຟານ ມິງຈຽນ ກ່າວວ່າ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈະດຳເນີນໄປໃນວັນທີ 19 ຫາ 25 ມັງກອນ 2026 ຢູ່ຫໍປະຊຸມແຫ່ງຊາດນະຄອນຫຼວງຮ່າໂນ້ຍ ແລະ ຈະມີຜູ້ແທນເຂົ້າຮ່ວມທັງໝົດ 1,586 ສະຫາຍ, ມີຕາງໜ້າໃຫ້ສະມາຊິກພັກຄອມມູນິດຫວຽດນາມຫຼາຍກວ່າ 5 ລ້ານສະຫາຍເຂົ້າຮ່ວມ, ເຊິ່ງຈະດຳເນີນໄປພາຍໃຕ້ຫົວຂໍ້ທີ່ວ່າ ພາຍໃຕ້ຄັນທຸງອັນສະຫງ່າລາສີຂອງພັກ, ສຸມກຳລັງກາຍ, ກຳລັງໃຈ, ເປັນຈິດໜຶ່ງໃຈດຽວ, ຈັດຕັ້ງປະຕິບັດບັນດາຄາດໝາຍພັດທະນາປະເທດຊາດຮອດປີ 2030 ໃຫ້ມີໄຊ, ເປັນເຈົ້າຕົນເອງທາງດ້ານຍຸດທະສາດ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເຊື່ອໝັ້ນຕົນເອງ, ກ້າວເຂົ້າສູ່ສັກກະລາດໃໝ່, ສັກກະລາດແຫ່ງຄວາມກ້າວຂຶ້ນຂອງປະເທດຊາດ ເພື່ອສັນຕິພາບ, ເອກະລາດ, ປະຊາທິປະໄຕ, ຮັ່ງມີເຂັ້ມແຂງ, ວັດທະນາຖາວອນ, ສີວິໄລ, ມີຄວາມສຸກ, ກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ. ກອງປະຊຸມໃຫຍ່ຈະໄດ້ປຶກສາຫາລື ແລະ ຮັບຮອງເອົາບັນດາເອກະສານທີ່ສຳຄັນຄື 1. ບົດລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 13, 2. ບົດລາຍງານສະຫຼຸບຄືນບາງບັນຫາທາງດ້ານທິດສະດີ ແລະ ພຶດຕິກຳກ່ຽວກັບພາລະກິດປ່ຽນແປງໃໝ່ຕາມກຳນົດທິດສັງຄົມນິຍົມໃນ 40 ປີຜ່ານມາຢູ່ຫວຽດນາມ. 3. ບົດລາຍງານສະຫຼຸບ 15 ປີແຫ່ງການຈັດຕັ້ງປະຕິບັດກົດລະບຽບຂອງພັກ 2011 ຫາ 2025 ແລະ ສະເໜີທິດທາງການປັບປຸງເພີ່ມເຕີມກົດລະບຽບພັກ. 4. ບົດລາຍງານການສຳຫຼວດການນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກສະໄໝທີ 13. 5. ຈະໄດ້ລົງຄະແນນສຽງເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 14 ອີກດ້ວຍ. ກອງປະຊຸມໃຫຍ່ຄັ້ງທີ 14 ມີບາງຈຸດບຸກທະລຸໃໝ່ ເມື່ອທຽບໃສ່ບັນດາກອງປະຊຸມໃຫຍ່ຄັ້ງຜ່ານມາ, ນັ້ນແມ່ນຈິນຕະນາການທາງຍຸດທະສາດ ແລະ ວິໄສທັດໃໝ່, ປ່ຽນແປງໃໝ່ຢ່າງແຂງແຮງກ່ຽວກັບດ້ານເນື້ອໃນ, ເປັນຕົ້ນແມ່ນບົດລາຍງານການເມືອງ, ວຽກງານພະນັກງານໄດ້ມີການກະກຽມຢ່າງເຂັ້ມງວດ ແລະ ເດັດຂາດ, ບຸກທະລຸ ທາງດ້ານລະບຽບການ ແລະ ການກະທຳວຽກງານການຈັດຕັ້ງທີ່ທັນສະໄໝ ແລະ ກອງປະຊຸມໃຫຍ່ຄັ້ງນີ້ແມ່ນບໍ່ໃຊ້ເຈ້ຍ, ແຕ່ເອກະສານທີ່ເປັນເຈ້ຍທັງໝົດຈະຖືກປ່ຽນແທນໂດຍການຫັນເປັນດິຈິຕອນ, ເຊິ່ງຈະໃຫ້ບັນດາຜູ້ແທນນຳໃຊ້ຄອມພິວເຕີແທັບເລັດ ແລະ ຊອບແວສະເພາະເພື່ອຄົ້ນຄວ້າເອກະສານ, ລົງຄະແນນສຽງ ແລະ ປຶກສາຫາລື. ແລະ ໃນວັນທີ 19 ມັງກອນຜ່ານມາ ທີ່ສູນປະຊຸມແຫ່ງຊາດຢູ່ນະຄອນຫຼວງຮ່າໂນ້ຍ ປະເທດຫວຽດນາມ ກໍໄດ້ມີການເປີດກອງປະຊຸມກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເພື່ອເປັນການຜ່ານກົດລະບຽບບັນດາວາລະກອງປະຊຸມໃຫຍ່ ແລະ ຂໍ້ກຳນົດໃນການປ່ອນບັດເລືອກເອົາຜູ້ແທນຂອງກອງປະຊຸມ. ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ເຂົ້າຮ່ວມເປັນປະທານກອງປະຊຸມຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ມີສະຫາຍ ເຫຼືອງເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ສະຫາຍ ຟາມ ມິງຈິງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ສະຫາຍ ເຈິນ ເກີມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພ້ອມດ້ວຍບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະກຳມະການເລຂາທິການ ແລະ ບັນດາສະຫາຍຜູ້ແທນສົມບູນ, ຕົວແທນໃຫ້ສະມາຊິກພັກຄອມມູນິດຫວຽດນາມຈຳນວນ 5.6 ລ້ານກວ່າສະຫາຍ ໄດ້ເຂົ້າຮ່ວມກອງປະຊຸມກະກຽມ. ໃນໂອກາດນີ້, ກອງປະຊຸມໄດ້ພ້ອມກັນໄວ້ອາໄລເປັນເວລາ 1 ນາທີ ເຖິງສະຫາຍ ຫວຽນ ຟູຈອງ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ບັນດາສະຫາຍກຳມະການສູນກາງພັກສະໄໝທີ 13 ທີ່ໄດ້ເສຍຊີວິດໃນວາລະດຳລົງຕຳແໜ່ງ. ເລີ່ມຕົ້ນກອງປະຊຸມ, ສະຫາຍ ເຈິນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດຫວຽດນາມ ຕາງໜ້າໃຫ້ບັນດາສະຫາຍການນຳພັກ, ລັດຖະບານຫວຽດນາມ ໄດ້ເປັນປະທານດຳເນີນວາລະກອງປະຊຸມກະກຽມ. ກອງປະຊຸມໄດ້ເຫັນດີເປັນເອກະພາບສູງກ່ຽວກັບເນື້ອໃນກອງປະຊຸມກະກຽມ, ກົດລະບຽບ, ການດຳເນີນວາລະກອງປະຊຸມໃຫຍ່ ແລະ ຂໍ້ກຳນົດໃນການປ່ອນບັດເລືອກຜູ້ແທນຢູ່ກອງປະຊຸມ. ກອງປະຊຸມໄດ້ເລືອກຄະນະປະທານປະກອບມີບັນດາສະຫາຍກຳມະການກົມການເມືອງສູນກາງພັກຈຳນວນ 16 ສະຫາຍ, ກອງເລຂາ ແລະ ຄະນະກຳມະການຮັບຮອງຜູ້ແທນສົມບູນເຂົ້າຮ່ວມກອງປະຊຸມໃຫຍ່ຈຳນວນ 13 ສະຫາຍ. ກອງປະຊຸມໄດ້ຮັບຮອງເອົາບົດລາຍງານກ່ຽວກັບການກວດສອບຄຸນສົມບັດຂອງຜູ້ແທນສົມບູນຈຳນວນ 1,586 ສະຫາຍ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ, ເຊິ່ງເປັນຕົວແທນໃຫ້ສະມາຊິກພັກຫຼາຍກວ່າ 5.6 ລ້ານສະຫາຍ. ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 20 ມັງກອນ. ສ່ວນວາລະສຳຄັນ, ທີມຂ່າວໂທລະພາບແຫ່ງຊາດລາວ ຈະນຳສະເໜີໃນພາກຂ່າວຕໍ່ໄປຕື່ມອີກ. ມາຕໍ່ທີ່ລັດຖະບານລາວ ແລະ ເຢຍລະມັນໄດ້ລົງນາມຂໍ້ຕົກລົງສືບຕໍ່ຂະຫຍາຍໄລຍະເວລາການຈັດຕັ້ງປະຕິບັດໂຄງການປົກປັກຮັກສາ ແລະ ນຳໃຊ້ລະບົບນິເວດປ່າໄມ້ ພ້ອມກັບຊີວະນາໆພັນແບບຍືນຍົງ ດ້ວຍທຶນ 18 ລ້ານເອີໂຣ. ພິທີລົງນາມໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ລະຫວ່າງອົງການ GIZ ປະຈຳລາວ ແລະ ບັນດາກະຊວງທີ່ກ່ຽວຂ້ອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມມີກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ກະຊວງອຸດສາຫະກຳ ແລະ ການຄ້າ, ໂດຍມີຕາງໜ້າຈາກຫົກແຂວງເປົ້າໝາຍຄື ແຂວງຄຳມ່ວນ, ຫົວພັນ, ຫຼວງພະບາງ, ອຸດົມໄຊ, ໄຊຍະບູລີ ແລະ ແຂວງວຽງຈັນ, ພ້ອມທັງຄູອາຈານ ແລະ ນັກສຶກສາຈາກມະຫາວິທະຍາໄລແຫ່ງຊາດ ແລະ ຕາງໜ້າຈາກສະຫະພາບເອີຣົບເຂົ້າຮ່ວມເປັນພະຍານ. ຂໍ້ຕົກລົງສືບຕໍ່ຂະຫຍາຍໄລຍະເວລາຈັດຕັ້ງປະຕິບັດໂຄງການປົກປັກຮັກສາ ແລະ ນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງໃຫ້ມີຄວາມຍືນຍົງ. ການເພີ່ມທຶນໃນຄັ້ງນີ້ມີມູນຄ່າລວມ 18 ລ້ານເອີໂຣ, ປະກອບມີທຶນ 7 ລ້ານເອີໂຣ ຈາກລັດຖະບານເຢຍລະມັນ ຜ່ານກະຊວງຮ່ວມມືດ້ານເສດຖະກິດ ແລະ ການພັດທະນາ BMZ ແລະ ທຶນ 11 ລ້ານເອີໂຣ ຈາກສະຫະພາບເອີຣົບ ຫຼື EU. ທຶນດັ່ງກ່າວແມ່ນເພື່ອຈັດຕັ້ງປະຕິບັດແຜນງານການຮ່ວມມືລະຫວ່າງສະຫະພາບເອີຣົບ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຍົກລະດັບການຄ້າ, ການລົງທຶນ ແລະ ການເຊື່ອມໂຍງແບບຍືນຍົງ ແລະ ທົ່ວເຖິງ ໃນຂະແໜງກະສິກຳ ແລະ ປ່າໄມ້. ຈຸດປະສົງຫຼັກແມ່ນເພື່ອສຸມໃສ່ການສ້າງຄວາມເຂັ້ມແຂງໃນການເພີ່ມການມີສ່ວນຮ່ວມຂອງຊຸມຊົນທ້ອງຖິ່ນ, ໂດຍສະເພາະແມ່ນແມ່ຍິງ, ເຂົ້າໃນຕ່ອງໂສ້ມູນຄ່າເພີ່ມ ເພື່ອການຮັກສາ ແລະ ນຳໃຊ້ປ່າໄມ້ແບບຍືນຍົງ. ໃນໂອກາດດັ່ງກ່າວ, ທ່ານ ສີພາພັນ ໄຊສົງຄາມ ຫົວໜ້າກົມກວດກາທຳມະຊາດ ແລະ ສິ່ງແວດລ້ອມ ໄດ້ເນັ້ນໜັກວ່າ, ຂໍ້ຕົກລົງນີ້ໄດ້ເນັ້ນໜັກເຖິງຄວາມມຸ່ງໝັ້ນ ແລະ ການຮັດແໜ້ນ ການຮ່ວມມືລະຫວ່າງລັດຖະບານລາວ ແລະ ລັດຖະບານເຢຍລະມັນ ໃນໄລຍະການຈັດຕັ້ງປະຕິບັດໂຄງການທີ່ຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ສ້າງຜົນສຳເລັດຕາມເປົ້າໝາຍຂອງການພັດທະນາແບບຍືນຍົງ, ໂດຍສະເພາະແມ່ນຂົງເຂດການປົກປັກຮັກສາຊີວະນານາພັນ, ໂດຍຂໍສະແດງຄວາມຂອບໃຈມາຍັງລັດຖະບານເຢຍລະມັນ ແລະ ສະຫະພາບເອີຣົບ ທີ່ສືບຕໍ່ສະໜັບສະໜູນພາຍໃຕ້ແຜນງານ TICAP ໂຄງການປົກປັກຮັກສາ ແລະ ນຳໃຊ້ລະບົບນິເວດປ່າໄມ້ ແລະ ຊີວະນານາພັນແບບຍືນຍົງ ຫຼື ProFAP ຈະສືບຕໍ່ຈັດຕັ້ງປະຕິບັດຢູ່ແຂວງວຽງຈັນ, ຄຳມ່ວນ, ຫົວພັນ, ໄຊຍະບູລີ, ຫຼວງພະບາງ ແລະ ແຂວງອຸດົມໄຊ ຈົນເຖິງເດືອນມິຖຸນາ 2027. ວຽກງານຫຼັກຂອງໂຄງການໃນໄລຍະສືບຕໍ່ນີ້ ຈະເນັ້ນໃສ່ຫ້າດ້ານຄື ການເສີມສ້າງນະໂຍບາຍ ແລະ ກົດໝາຍທີ່ຕິດພັນກັບປ່າໄມ້ໃຫ້ເຂັ້ມແຂງ, ການສົ່ງເສີມການຮ່ວມມືຫຼາຍຝ່າຍ ແລະ ຂ້າມຊາຍແດນ ເພື່ອການປົກປັກຮັກສາສັດປ່າ ແລະ ການຄຸ້ມຄອງພູມສັນຖານຂອງອຸທະຍານແຫ່ງຊາດຫີນໜາມໜໍ່ ແລະ ຟອງຢາງແກ່ບ່າງ, ການສົ່ງເສີມການຄົ້ນຄວ້າ, ການຝຶກອົບຮົມ ແລະ ຂີດຄວາມສາມາດດ້ານວິຊາການ ເພື່ອປັບປຸງການຄຸ້ມຄອງຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ, ການຮ່ວມມືຫຼາຍຝ່າຍ ເພື່ອເສີມສ້າງການຟື້ນຟູ ແລະ ການປົກປັກຮັກສາພູມສັນຖານປ່າໄມ້ ແລະ ຊີວະນານາພັນ ໃຫ້ສາມາດປັບຕົວເຂົ້າກັບການປ່ຽນແປງຂອງສະພາບດິນຟ້າອາກາດ, ການສ້າງຄູ່ຮ່ວມທາງການຄ້າ ເພື່ອສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເພື່ອສົ່ງເສີມຕ່ອງໂສ້ມູນຄ່າເພີ່ມໃຫ້ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະເວລາ 77 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ຕັ້ງແຕ່ມື້ທີ່ກຳເນີດຈົນມາເຖິງປັດຈຸບັນນີ້, ກອງທັບປະຊາຊົນລາວໄດ້ສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້ຢ່າງສະຫງ່າງາມ, ໂດຍສະເພາະພາລະກິດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕິດຕາມໄດ້ຈາກລາຍງານ. ລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງ, ພຽງສາ, ເມືອງຊຽງຄໍ້, ແຂວງຫົວພັນ, ໂດຍປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາໂດຍກົງ. ການສ້າງຕັ້ງກອງທັບປະຊາຊົນລາວເປັນເຫດການປະຫວັດສາດ, ສະແດງໃຫ້ເຫັນເຖິງບາດກ້າວການຂະຫຍາຍຕົວຂອງການປະຕິວັດ, ການເຕີບໃຫຍ່ເຂັ້ມແຂງຂອງກຳລັງປະກອບອາວຸດປະຕິວັດເປັນກຳລັງຫຼັກແຫຼ່ງໃຫ້ຂະບວນການຕໍ່ສູ້ຂອງປະຊາຊົນລາວ, ທັງເປັນການຕອບສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ກອບກູ້ເອົາປະເທດຊາດອອກຈາກການຮຸກຮານຂອງຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ຜ່ານ 77 ປີແຫ່ງການປະຕິວັດຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກອງທັບປະຊາຊົນລາວໄດ້ສືບທອດມູນເຊື້ອອັນພິລະອາດຫານຂອງວີລະບຸລຸດ, ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກ, ກອງທັບນັບມື້ນັບໄດ້ຮັບການປັບປຸງກໍ່ສ້າງ, ເຕີບໃຫຍ່ຂະຫຍາຍຕົວທາງປະລິມານ ແລະ ຄຸນນະພາບ, ມີຄວາມອົງອາດກ້າຫານ, ບໍ່ຫວັ່ນໄຫວຄອນແຄນຕໍ່ອຸປະສັກໃດໆ, ຍິ່ງສູ້ຮົບຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີຍິ່ງໄດ້ຮັບໄຊຊະນະ. ນັບແຕ່ມື້ໄດ້ຮັບການສ້າງຕັ້ງ, ກອງທັບປະຊາຊົນລາວໄດ້ກາຍເປັນກຳລັງຫຼັກແຫຼ່ງໃນຂະບວນການປະຕິວັດຕໍ່ສູ້ຂອງປະຊາຊົນລາວບັນດາເຜົ່າ, ຕ້ານຈັກກະພັດຜູ້ຮຸກຮານ, ໂຄ່ນລົ້ມລະບອບສັກດີນາ, ສ້າງຕັ້ງລະບອບໃໝ່, ປະຕິບັດພາລະກຳທີ່ພັກ ແລະ ປະຊາຊົນມອບໝາຍໃຫ້ ຄື ສືບຕໍ່ປົກປັກຮັກສາ, ສ້າງສາປະເທດຊາດ. ກອງທັບປະຊາຊົນລາວ ກຳເນີດມາຈາກປະຊາຊົນ ໂດຍປະຊາຊົນ, ຕໍ່ສູ້ເພື່ອຄວາມສົມບູນພູນສຸກຂອງປະຊາຊົນ. ຜ່ານພຶດຕິກຳແຫ່ງການຕໍ່ສູ້ຍືດເຍື້ອຍາວນານ ໄດ້ຢັ້ງຢືນຢ່າງຈະແຈ້ງວ່າ ກອງທັບປະຊາຊົນລາວແມ່ນມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ, ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຮັບການຝຶກຝົນຫຼໍ່ຫຼອມຈາກພັກ, ຍາມໃດກໍມີຄວາມຈົງຮັກພັກດີ, ມີຄວາມບໍລິສຸດຜຸດຜ່ອງ, ມີຄວາມເດັດດ່ຽວໜຽວແໜ້ນ, ມີລະບຽບແບບແຜນທີ່ເຂັ້ມງວດ, ມີຄວາມອົງອາດກ້າຫານ, ມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນຢ່າງແທ້ຈິງ. ກອງທັບເປັນເຈົ້າການປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເຮັດໃຫ້ປະເທດຊາດມີຄວາມສະຫງົບໂດຍພື້ນຖານ. ກອງທັບໄດ້ສຸມໃສ່ປັບປຸງກໍ່ສ້າງກຳລັງປັດຈຸບັນ. ກອງທັບປະຊາຊົນລາວໄດ້ມີການປັບປຸງກໍ່ສ້າງສາມກຳລັງ ເພື່ອເປັນຫຼັກແຫຼ່ງແກ່ນສານໃຫ້ແກ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປະຊາຊົນລາວໄດ້ມີການປັບປຸງກໍ່ສ້າງທັງສາມກຳລັງ ເພື່ອເປັນຫຼັກແຫຼ່ງແກ່ນສານໃຫ້ແກ່ການປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນທີ່ຄົບຖ້ວນຂອງຊາດ ເຊັ່ນ ກ ກຳລັງຫຼວງ, ກຳລັງທ້ອງຖິ່ນ, ກຳລັງທະຫານລາດກອງຫຼອນ. ກອງທັບໄດ້ເອົາໃຈໃສ່ຍົກລະດັບທາງດ້ານທິດສະດີ, ເພີ່ມທະວີວຽກງານຝຶກແອບຮ່ຳຮຽນ ສິລະປະຍຸດ, ຍຸດທະວິທີ ຢູ່ໃນກົມກອງ, ຢູ່ບັນດາວິທະຍາຄານ ແລະ ໂຮງຮຽນຕ່າງໆ ທັງພາຍໃນ ແລະ ຕ່າງປະເທດ. ນອກນີ້ຍັງໄດ້ຍູ້ແຮງການປັບປຸງກໍ່ສ້າງຄ້າຍຄູໃຫ້ແໜ້ນໜາຖາວອນ ແລະ ກໍ່ສ້າງພື້ນຖານອຸດສາຫະກຳປ້ອງກັນຊາດ, ຮັບປະກັນທາງດ້ານພາຫະນະເຕັກນິກໃຫ້ແກ່ກອງທັບ ແລະ ຮັບໃຊ້ສັງຄົມ. ປັດຈຸບັນກອງທັບເຮົາມີການປະກອບວັດຖຸເຕັກນິກທັນສະໄໝ, ສາມາດຕອບສະໜອງໃຫ້ແກ່ວຽກງານປ້ອງກັນຊາດໃນໄລຍະໃໝ່ໄດ້ໂດຍພື້ນຖານ. ນອກນີ້ ກອງທັບຍັງໄດ້ປະກອບສ່ວນອັນສຳຄັນເຂົ້າໃນການປ້ອງກັນ, ຄວບຄຸມໄພພິບັດ ແລະ ຊ່ວຍເຫຼືອປະຊາຊົນຜູ້ປະສົບໄພພິບັດທຳມະຊາດຕ່າງໆ ທີ່ເກີດຂຶ້ນໃນຂອບເຂດທົ່ວປະເທດ. ພ້ອມກັນນັ້ນ, ໄດ້ເອົາໃຈໃສ່ປະກອບສ່ວນປັບປຸງກໍ່ສ້າງພື້ນຖານການເມືອງ, ກໍ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ, ຕິດພັນກັບວຽກງານສາມສ້າງ ຢູ່ທ້ອງຖິ່ນຕາມສີ່ເນື້ອໃນ, ສີ່ຄາດໝາຍ ແລະ ສືບທອດມູນເຊື້ອຄວາມສາມັກຄີກັບກອງທັບປະເທດເພື່ອນມິດສາກົນ, ປະຕິບັດນະໂຍບາຍເພີ່ມມິດຫຼຸດຜ່ອນສັດຕູ, ຮັບປະກັນສະຖຽນລະພາບຂອງລະບອບການເມືອງ, ຮັກສາຄວາມສະຫງົບປອດໄພຕາມຊາຍແດນ. ປັດຈຸບັນ ກອງທັບເຮົາໄດ້ສ້າງຕັ້ງສາຍພົວພັນດ້ານປ້ອງກັນຊາດກັບຫຼາຍປະເທດ ເພື່ອຢັ້ງຢືນຜົນງານອັນໃຫຍ່ຫຼວງຂອງກອງທັບເຮົາຍາດມາໄດ້ຕະຫຼອດໄລຍະ 77 ປີຜ່ານມາ. ພັກ ແລະ ລັດຖະບານໄດ້ຕົກລົງມອບຫຼຽນໄຊແຫ່ງຊາດ ຊຶ່ງເປັນຫຼຽນສູງສຸດຂອງຊາດລາວ ໃຫ້ແກ່ກອງທັບປະຊາຊົນລາວຈຳນວນຫ້າໜ່ວຍ. ຄັ້ງທີໜຶ່ງ ວັນທີ 20 ມັງກອນ 1979, ຄັ້ງທີສອງ ວັນທີ 13 ມີນາ 1988, ຄັ້ງທີສາມ ວັນທີ 20 ມັງກອນ 1994, ຄັ້ງທີສີ່ ວັນທີ 20 ມັງກອນ 2009 ແລະ ຄັ້ງທີຫ້າ ວັນທີ 20 ມັງກອນ 2019. ນອກຈາກນັ້ນ ຍັງໄດ້ຮັບຫຼຽນໄຊ, ຫຼຽນກາ ແລະ ໃບຍ້ອງຍໍປະເພດອື່ນໆ ອີກຈຳນວນຫຼາຍ. ພັກ ແລະ ລັດຖະບານໄດ້ຕົກລົງມອບນາມມະຍົດໃຫ້ແກ່ກອງພັນວິລະຊົນເຈັດກອງພັນ, ກອງຮ້ອຍວິລະຊົນ 37 ກອງຮ້ອຍ, ວິລະຊົນແຫ່ງຊາດ 68 ສະຫາຍ ແລະ ນັກຮົບແຂ່ງຂັນ 415 ສະຫາຍ. ຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີຢ່າງສຸດໃຈ. ຈາກນີ້ພວກເຮົາໄປພັກກັນບຶດໜຶ່ງ, ຈັກໜ່ອຍມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ. ຄັນມີເນັດໄຟເບີແຮ